ປະເທດປະຊາທິປະໄຕ ເຫັນບໍ່ລະ? ເປັນປະເທດປະຊາທິປະໄຕ ເປັນສັງຄົມນິຍົມປະຊາທິປະໄຕ. ລັດຖະບານນັ້ນບາງຄັ້ງກໍແມ່ນຝ່າຍຂວາ ກໍໄດ້ເຮັດຄືກັນ. ໄດ້ຂວາມາຢູ່ໃນການາດານີ້ ກໍຍັງໃຊ້ການເມືອງໂຊຊຽນຄືເກົ່າ, ຊ້າຍມາກໍຍັງໃຊ້ການເມືອງຄືເກົ່າ. ເຂົາບໍ່ໄດ້ປ່ຽນແປງຫຍັງ ເພາະວ່າປະຊາຊົນເຂົາຕ້ອງການຢູ່ດີກິນດີ. ລັດຖະບານດູແລເບິ່ງແຍງ. ປະເທດຝຣັ່ງເສດກໍເຊັ່ນກັນ, ເຂົາກໍດູແລຄົນທຸກຄົນຍາກ, ຄົນທີ່ບໍ່ມີ, ເຫັນບໍ່? ບັດຄົນລາວໄດ້ໄປ ນັກປະຕິວັດໄດ້ໄປເລາະຂາຍຫຼຽນຍ້ອງຍໍ ບໍ່ມີອັນກິນ. ມັນເປັນການຕົວະ, ມັນເປັນການຫຼອກ, ມັນເປັນການໂຄສະນາຊວນເຊື່ອໃນປະເທດລາວນັ້ນນະ. ມັນບໍ່ເຄີຍມີສັງຄົມນິຍົມ, ມັນບໍ່ເຄີຍໄດ້ສັງຄົມນິຍົມເລີຍ. ເຫັນບໍ່? ໃນການາດາເຂົາເຮັດມາແລ້ວ 200 ປີ. ເຂົາບໍ່ເຄີຍໂຄສະນາຊວນເຊື່ອ, ເຂົາບໍ່ເຄີຍຂີ້ໂມ້, ເຂົາບໍ່ເຄີຍອວດ. ເຫັນບໍ່? ໃນຢູໂຣບກໍເຊັ່ນກັນ, ຄົງຈະມີ, ແຕ່ຂ້າພະເຈົ້າເຫັນການາດານີ້ເປັນແບບນີ້ ແລະ ຫຼາຍປະເທດກໍອາດຈະເປັນແບບນີ້. ເຫັນບໍ່ລະພີ່ນ້ອງ? ການາດານີ້ ແຂວງເກເບັກນີ້ ເຂົາໃຫ້ແບບນັ້ນ ເປັນແບບນັ້ນອີ່ຫຼີພີ່ນ້ອງ. ວັນພັກຜ່ອນ ວັນເຮັດການປີໜຶ່ງຕ້ອງມີ. ຄືຂ້າພະເຈົ້ານີ້ ກ່ອນຈະອອກບຳນານ ຂ້າພະເຈົ້າໄດ້ປີໜຶ່ງຕ້ອງໄດ້ຮັບ 5 ອາທິດ ໄປ vacation 5 ອາທິດ ເດືອນກັບ 15 ມື້ ເດືອນກັບ 15 ມື້ ກັບ 7 ມື້ ເດືອນໜຶ່ງກັບທິດໜຶ່ງ. ເຫັນບໍ່? ຂ້າພະເຈົ້າໄດ້ເຮັດວຽກ 20-30 ປີນັ້ນນະ ໄດ້ເງິນອັນນັ້ນ. ແລ້ວວັນເຈັບວັນເປັນ ຄໍມາລາດ ຄໍຊິກນີ້ນະ ແປ້ນມາລາດວ່າຊັ້ນໄປ ຄໍຊິກນີ້ນະ ໂທໄປວ່າ ຂ້ອຍບໍ່ສະບາຍເດີ ມື້ນີ້ເປັນໄຂ້ຫວັດ ບໍ່ໄປ. ເງິນຄ່າປ່ວຍການນັ້ນ ມັນມີຢູ່ 7-8 ວັນ ເຂົາກໍຈ່າຍໃຫ້ເຈົ້າ. ຄັນເຈັບແຮງ ມີໜັງສືຂອງໝໍ ເງິນຂອງຫຼວງຈ່າຍໃຫ້. ເຫັນບໍ່? ຄັນເຈັບແຮງ ສົມມຸດວ່າຂ້າພະເຈົ້າເຈັບແຮງ ໄຂ້ຫວັດ ທິດໜຶ່ງກໍບໍ່ເຊົານີ້ ເຂົາກໍຈ່າຍໃຫ້ ຕ້ອງມີໜັງສືວ່າ ຢັ້ງຢືນວ່າເຈົ້າໄປຫາໝໍແທ້. ນີ້ ອັນນີ້ແຫຼະສັງຄົມນິຍົມ. ອັນເລື່ອງສິດຫັ້ນນະ ເຂົາຮ້ອງ liberté, liberté ເຫັນບໍ່? Les droits ເຫັນບໍ່? ສິດ ອັນນັ້ນເຂົາຮ້ອງສິດ ອັນນັ້ນຍິ່ງແຕະບໍ່ໄດ້ ອັນນັ້ນນະ ຍິ່ງແຕະບໍ່ໄດ້. ປະຊາຊົນນີ້ມີສິດເຕັມທີ່ ສິດໃນການຕໍ່ສູ້ ສິດໃນການປົກປ້ອງຕົນເອງ ສິດໃນການຟ້ອງຮ້ອງ ມີເບິດພີ່ນ້ອງ. ສິດໃນການໄດ້ຮັບເລື່ອງຜົນປະໂຫຍດ ເດືອນລະ 5 ວັນສຳລັບນ້ອງ ເຫັນບໍ່? ນ້ອງຈັນທະວີກໍໄດ້ເດືອນກວ່າຄືກັນ. ຄັນໄດ້ເຮັດ 20-30 ປີໄປແລ້ວ ເດືອນກວ່າໂລດໄດ້ພັກ. ຢາກໄປໃສກໍໄປແລ້ວ ໄດ້ເດືອນກວ່ານະ ມີເງິນຈ່າຍໃຫ້ລຽບຮ້ອຍແລ້ວ. ອັນນີ້ແຫຼະ. ນອກຈາກນັ້ນແລ້ວຍັງມີເງິນໂບນັສອີກ. ຖ້າເຮັດວຽກດີ ບໍລິສັດໄດ້ເງິນດີ ບໍລິສັດໄດ້ກຳໄລດີ ກໍໄດ້ໂບນັສ. ຄືລູກຂ້າພະເຈົ້າເຮັດວຽກ ເຂົາເຮັດວຽກເກັ່ງ ສະຫຼຸບປີມາຜົນງານດີ ເຂົາໄດ້ໂບນັສຕັ້ງຫຼາຍພັນພີ່ນ້ອງ. ນອກຈາກເງິນເດືອນ ໄດ້ເປັນໂບນັສເຂົາຮ້ອງເນາະ. ອັນນີ້ຄືປະເທດສັງຄົມນິຍົມ ມັນຢູ່ໃສ? ກໍບອກແລ້ວວ່າການາດາເລີ່ມຕົ້ນໃຫ້ຜູ້ເຈົ້າຮູ້ຈັກ. ນອກຈາກນັ້ນກໍອາດຈະແມ່ນອາເມລິກາ ອາດຈະແມ່ນຢູໂຣບ. ອາເມລິກາກໍບາງລັດເທົ່ານັ້ນ ອາດຈະບໍ່ແມ່ນເບິດ ຍັງບໍ່ທັນໄດ້. ແລະການປິ່ນປົວຟຣີພີ່ນ້ອງ. ຂ້າພະເຈົ້ານີ້ເຮັດແຂ້ວຟຣີນີ້ ປີໜຶ່ງໄປຜັດແຂ້ວສອງເທື່ອ ເຂົາຮ້ອງວ່າ nettoyage ເອົາປູນອອກຈາກແຂ້ວນີ້ປີໜຶ່ງສອງເທື່ອ. ໄດ້ເຮັດ ແປວ່າຈ່າຍນ້ອຍທີ່ສຸດແຫຼະ ຂວັດອອກນີ້ນະ. ແລ້ວເຮັດແຂ້ວທີ່ຖອນແຂ້ວຕອນນັ້ນຕອນນີ້ ກໍມີນະໂຍບາຍທີ່ຜ່ອນລົງ ມີບໍລິສັດ Sun Life ເອກະຊົນຄ້ຳປະກັນ. ຂ້າພະເຈົ້າຈ່າຍແຕ່ 20 ເປີເຊັນ 15 ເປີເຊັນຈ່າຍ ນອກຈາກນັ້ນກໍແມ່ນລັດຖະບານ. ແຕ່ພວກເຂົາເຮັດນັ້ນ ເຂົາເອົາເງິນລັດຖະບານ ເງິນເຮົາເຂົາບໍ່ເອົາ ເພື່ອເຂົາຢາກໄດ້ລູກຄ້າ. ເຂົາເອົາແຕ່ເງິນລັດຖະບານ ເງິນລັດຖະບານຈ່າຍ 80 ເຂົາກໍເອົາ 80 ເພື່ອເຂົາຢາກໃຫ້ລູກຄ້ານັ້ນໄປຫາເຂົາ. ສ່ວນ 30 ເປີເຊັນເຂົາບໍ່ເອົານຳ ເຂົາຖືເຈົ້າເປັນລູກຄ້າປະຈຳ. ນັ້ນ ລາງເທື່ອເຂົາກໍບໍ່ເອົານຳ ໝໍດີເຂົາກໍບໍ່ເອົານຳ ເຂົາວ່າຜູ້ເຖົ້າບໍ່ເອົານຳດອກ. ເປັນນະໂຍບາຍສຳລັບຜູ້ເຖົ້າເກີນ 65 ປີໄປແລ້ວ ເຂົາຈະເອົາແຕ່ 80 ເປີເຊັນທີ່ເງິນລັດຖະບານຈ່າຍມາ ຫຼືເງິນບໍລິສັດຈ່າຍມາ. ອັນນີ້ແຫຼະສັງຄົມນິຍົມທີ່ພວກເຈົ້າຢາກໄດ້ນັກຢາກໄດ້ໜາ. ອັນນີ້ແຫຼະທີ່ພວກເຈົ້າ ນອກຈາກນັ້ນແລ້ວ ເລື່ອງ ການກົດຂີ່ຂົ່ມເຫງ ເລື່ອງການຄວາມປອດໄພ ເລື່ອງສິດທິຂອງບຸກຄົນນັ້ນ ເຂົາຈະບໍ່ມາແຕະເຈົ້າເລີຍ. ເຂົາຈະປົກປັກຮັກສາຄວາມຍຸຕິທຳ. ເມືອງລາວບໍ່ມີຈັກດີ້ ບໍ່ມີຂໍ້ໃດເລີຍ ບໍ່ມີຂໍ້ໃດເລີຍພີ່ນ້ອງ. ແມ່ນບໍ່ ໄຊດຳ? ມາໂງ່ແຕ່ບັກທອງລິງນັ້ນແຫຼ້ວ. ບໍລິຫານປະເທດບໍ່ເປັນ ແລ່ນໄປຫາແກວ ແລ່ນໄປຫາເຈັກ ຂາຍປະເທດໃຫ້ເຂົາ 100 ປີ 90 ປີ ໃຫ້ເຂົາມາຂົ່ມເຫງປະຊາຊົນໂຕເອງ. ອັນນີ້ແຫຼະ ເຫັນແລ້ວບໍ່ຄວາມຈິງນັ້ນ? ບໍ່ແມ່ນໂມ້ ບໍ່ແມ່ນຫຍັງ ຄວາມຈິງທີ່ລຸງ ບໍ່ແມ່ນສັງຄົມນິຍົມບໍ? ລຸງນີ້ເຮັດວຽກນຳຂ້າລາຊະການເນາະ ເປັນຂ້າລາຊະການ ຢູ່ໃນໂຮງພະຍາບານເຂົາຮ້ອງວ່າຂ້າລາຊະການເບິດ ເຂົາຮ້ອງວ່າພາຣາພັບລິກ ພັບລິກເນາະ. ພາຣາພັບລິກນີ້ເຮັດວຽກນຳຂ້າລາຊະການ ຢູ່ໃນກະຊວງຂອງເຂົາ ເປັນຄົນຂອງກະຊວງ. ທາງລັດຖະບານເຂົາຢາກເອົາຄົນໃໝ່ເຂົ້າ ຢາກໃຫ້ພວກໜຸ່ມມີງານທຳ. ຜູ້ແກ່ນັ້ນ ໃຜຢາກອອກກໍອອກ ຄັນອາຍຸຮອດ 20-30 ປີໄປແລ້ວ. ຂ້າພະເຈົ້າຕົກຢູ່ໃນເງື່ອນໄຂ ຂາດເງື່ອນໄຂສີ່ຂໍ້ ແຕ່ໄປໄດ້ຄືກັນ ເພາະໄດ້ອາຍຸເຖິງແລ້ວ 55. ລັດຖະບານເຂົາອອຟເຟີມາບອກ 55 ເຈົ້າຊິໄປບໍ່ ບຳນານ? ສະບາຍດີພິທັກ. ໄປ ແຕ່ໄປໄລ່ເບິ່ງແລ້ວ ເຂົາຊິໄໝ 4% ຄັນໄປຕອນນີ້. ຄັນຖ້າໄປອີກ 3 ປີ 4 ປີ ຈະບໍ່ໄດ້ໄໝ. ຂ້າພະເຈົ້າຕອບເຂົາໄປວ່າ ໄໝໂລດ ຂ້ອຍຊິໄປຕອນນີ້. ເຫັນບໍ່? 55 ປີກໍໄປພັກຜ່ອນໄດ້ ມີເງິນກິນຕະຫຼອດຊີວິດຄືກັນ. ອັນນີ້ແຫຼະຄວາມ ເຂົາຮ້ອງວ່າ advantage ເຫັນບໍ່? Avantage ໝາຍຄວາມວ່າເປັນ avantage social ເປັນຄວາມກ້າວໜ້າທາງສັງຄົມ ເປັນປະເທດທີ່ມີຄວາມກ້າວໜ້າທາງສັງຄົມ. ລັດຖະບານເຂົາໃຫ້ໂອກາດທຸກອັນທຸກແນວ ພີ່ນ້ອງ. ນີ້ແຫຼະ ຄົນໄປຊື້ບ້ານຊື້ເຮືອນຊື້ຫຍັງ ບາງເມືອງເຂົາກໍໃຫ້ 10 ພັນ ຖ້າເຈົ້າຊື້ບ້ານໃໝ່. ແຕ່ເຂົາກໍມີແທັກພາສີມາ ເຂົາບອກພາສີເວລຄັມ. ຄົນປຶບຊື້ບ້ານປັບກໍຕ້ອງເສຍໂລດພາສີ 2000 ຫາ 3000 ພາສີເວລຄັມຂອງເຂົາ. ນີ້ແຫຼະ ດັ່ງລູກຊາຍຂ້າພະເຈົ້າຊື້ບ້ານໃໝ່ ເຂົາກໍມີພາສີເວລຄັມ, ລູກສາວຂ້າພະເຈົ້າຊື້ບ້ານໃໝ່ ເຂົາກໍມີພາສີເວລຄັມມາຄືກັນ ຕ້ອງໄດ້ຈ່າຍໃຫ້ເຂົາ. ແຕ່ວ່າເຂົາບໍລິການຫຍັງ? ເຂົາບໍລິການການເກັບຂີ້ເຫຍື້ອ, ເຂົາບໍລິການການຄວາມສະອາດ, ເຂົາບໍລິການຫຼາຍຢ່າງໄດ໋ພີ່ນ້ອງ. ເຈົ້າບໍ່ໄດ້ໄປເກັບຂີ້ເຫຍື້ອເອງເດ້, ເຈົ້າບໍ່ໄດ້ໄປຖິ້ມຂີ້ເຫຍື້ອເອງ, ເຂົາເກັບ. ເຂົາມີກະຖາງໃຫຍ່ມາໃຫ້ເຈົ້າ ແລ້ວເຂົາກໍມາເອົາໄປ. ຢູ່ບ້ານລຸງມີການປະກວດຮ້ອງເພງບໍ່? ມີ ແຕ່ວ່າເຂົາເຮັດຫຼິ້ນຊື່ໆ. ມີ ເຫັນຢູ່ ເຂົາປະກວດຮ້ອງເພງ ເຂົາເຮັດຫຼິ້ນ ເຂົາກໍເຮັດສະໜຸກກັນໄປ ລຸງບໍ່ໄດ້ໄປ. ເຫັນລູກເຫັນຫຼານໄປຢູ່ ແຕ່ລຸງບໍ່ໄດ້ໄປ ເພາະລຸງອາຍຸແກ່ແລ້ວ ກໍບໍ່ຢາກໄປກິນເຫຼົ້າເມົາຢາຫຼາຍປານໃດເນາະ ຢາກຫຼີກ. ກິນຢູ່ບ້ານໄດ້ຢູ່ ແຕ່ກິນແລ້ວໄປມ່ວນໄປເມົາອອກມາ ແລ້ວກໍຍັງຖືກຂັບລົດຂັບຫຍັງອອກມາ ເຮົາຢ້ານຖືກໂທດເປັນຄະດີອາຍາໄດ໋ ຂັບລົດ ກິນແລ້ວ ກິນເມົາແລ້ວຂັບລົດນີ້ ຢ້ານຖືກຄະດີອາຍາ ເລີຍບໍ່ຢາກໄປ ຜູ້ເຖົ້າແລ້ວ. ມີເດີ ຢູ່ໃສກໍມີຄວາມທຸກຄວາມສຸກຫັ້ນນະ. ຈັກໜ້ອຍກໍຮອດ ມື້ນີ້ເດັກນ້ອຍນີ້ນະ ແຈກ ອັນນະ ເຂົາຮ້ອງວ່າຮາໂລວີນ ມື້ນີ້ນະ ມື້ນີ້ແມ່ນບ່ອນຮາໂລວີນເດີລູກຫຼານ ມື້ນີ້ນະ ສຳລັບເດັກນ້ອຍລູກຫຼານຂອງລຸງເດ້ ສອງໂຕໃນບ້ານນີ້ນະ ເປັນຜູ້ແຈກເຂົ້າໜົມ. ເຂົ້າໜົມທີ່ແຈກນັ້ນເກືອບເຖິງ 1500 5000 ດອນເດ້ ເຂົາແຈກເດ້ ເຂົາຊື້ມາແຈກຄົນໂດຍສະເພາະ ເປັນຊີບ ເປັນເຂົ້າໜົມ ເປັນເຂົ້າໜົມອົມ ເຂົ້າໜົມອີ່ຫຍັງກໍແລ້ວແຕ່ ແຕ່ວ່າເປັນແນວແຊບໆດີໆ ຊື້ມາເປັນແກັດເປັນແກັດເຕັມຢູ່ ເຂົາແຈກ ມື້ນີ້ແມ່ນມື້ເຂົາແຈກ ແລະ ຄັນຄວາມລາວເຮົາແມ່ນແຈກຜີມະອຶ ແຈກຮາໂລວີນ. ເດັກນ້ອຍເປັນຄົນແຈກເຂົ້າໜົມ ວັນແຈກເຂົ້າໜົມມື້ນີ້ນັ້ນ ຜູ້ໃດຢາກໄດ້ກໍໄປຂໍ. ທີ່ຈິງເຂົາບໍ່ໄດ້ອຶດເຂົ້າໜົມກິນ ແຕ່ເປັນປະເພນີການຄ້າເຂົາ ເຂົາຕັ້ງບຸນນີ້ຂຶ້ນມາກໍໃຫ້ຄົນນັ້ນໄປເຮັດການຄ້າ ເຮັດຮາໂລວີນ ແມ່ນບໍ່? ເຮົາກໍແຕ່ຄາວຍັງນ້ອຍກໍພາລູກໄປແມ່ນບໍ່ ນ້ອງລັດດາວອນ? ດຽວນີ້ບໍ່ໄດ້ພາໄປຂໍແລ້ວລູກນີ້ນະ ແປວ່າມັນເປັນຄົນແຈກແລ້ວ ຫຼານຂອງຂ້າພະເຈົ້ານີ້ ນັ່ງຖ້າແຈກແລ້ວ. ຈັກໜ້ອຍກໍເລີກໂຮງຮຽນມາ 5 ໂມງນີ້ເຂົາກໍໄລ່ລຸນ ຝົນຕົກມື້ນີ້ ໂອ້ຍ ປີກາຍນີ້ຍັງແດດ ໄດ້ອອກຢູ່ນອກ ປີນີ້ຄືຈະບໍ່ໄດ້ອອກແລ້ວ ຝົນຕົກ ແຕ່ໄດ້ມຸງແຕມໂປ້ແລ້ວກໍຢູ່ໃນແຕມໂປ້ກໍໄດ້ ແຕ່ວ່າມັນໜາວ ຢ້ານເຂົາບໍ່ອອກມື້ນີ້ນະ ຢ້ານຢູ່ໃນເຮືອນແລະແຈກໃນເຮືອນ. ມື້ນີ້ນະ. ທຳມະດາທຸກປີນີ້ເພິ່ນເອົາອັນນະ ມິວສິກເລັກໆນ້ອຍໆຂອງຮາໂລວີນໄປເປີດຢູ່ນອກພຸ້ນ ແລ້ວກໍແຈກ. ໂອ້ຍ ເດັກນ້ອຍໄຫຼເປັນໝູ່ຍາບໆມາເດ້ ເຫັນບໍ່? ສະປອນເຊີກໍແມ່ນປ້າກັບລຸງເປັນສະປອນເຊີຮາໂລວີນຫັ້ນນະ. ທຸກປີຄວາມສຸກຂອງເດັກນ້ອຍ ວັນຂອງເດັກນ້ອຍ ປີໜຶ່ງມີເທື່ອໜຶ່ງ. ເດັກນ້ອຍຫັ້ນຢາກມີຄວາມສຸກ ຢາກມີໝູ່ມີຄູ່ ຢາກອອກໄປຍ່າງ ອອກໄປຫຼິ້ນ ເປັນລະດູການຂອງເດັກນ້ອຍ ວັນເດັກນ້ອຍ. ທີ່ຈິງແລ້ວກໍເອົາຫົວກະໂຫຼກຜີມາຕິດ ເຂົາກໍບໍ່ຢ້ານ ເຮັດໃຫ້ເດັກນ້ອຍບໍ່ຢ້ານຜີດຽວນີ້ນະ. ພີ່ນ້ອງ ວັນແຈກຜີ ຄັນໄດ້ບຸນລາວເຮົາກໍບຸນເຂົ້າສາກບໍ ເກັບໄປປະມານນັ້ນເນາະ. ອັນນີ້ແມ່ນຝຣັ່ງເນາະ ເຂົາແຈກຮາໂລວີນມື້ນີ້ນະເດີ. Happy Halloween Day today ເດີ ທາງອາເມລິກາກໍໄດ້ ໃຫ້ລູກໃຫ້ຫຼານ. ທາງການາດາກໍ Bon Halloween ເນາະ. ນີ້ ແມ່ນແລ້ວ Paradis pour les enfants ce soir, mais la pluie pauvre les enfants. ແມ່ນ ອັນນີ້ແຫຼະ. ດັ່ງນັ້ນພີ່ນ້ອງ ປະເທດທີ່ເຂົາຈະເລີນ ຄວາມຄິດຂອງເຂົາຈະເລີນ ໄດ້ໃຫ້ ໄດ້ເອົາໃຫ້ ແມ່ນມີຄວາມສຸກ ຮູ້ຈັກເອົາໃຫ້ຄົນອື່ນ ຮູ້ຈັກເຫັນໃຈຄົນອື່ນ. ເດັກນ້ອຍຜູ້ທຸກກໍມີ ບໍ່ມີເຂົາກໍຕ້ອງໄປຂໍ ໄດ້ໃນຫັ້ນມີຊິບຖົງໜຶ່ງກະດອນສອງດອນເດ້. ກໍໄປຂໍໄດ້ຫຼາຍບ່ອນ ກໍກິນໄດ້ຫຼາຍມື້ໄດ໋. ช็อกโກແລັດກໍມີ. ແມ່ນແຫຼະ ໃນໂກສໂກເປັນແກັດເປັນແກັດໄປຊື້ມາເດ້. ນັ້ນແຫຼະພີ່ນ້ອງ ນັ້ນແຫຼະ ມື້ນີ້ເປັນ ຢາກໃຫ້ເຂົ້າໃຈວ່າ ສັງຄົມນິຍົມມັນມີຢູ່ໃສ? ມັນມີຈິງ ສັງຄົມນິຍົມ ແຕ່ວ່າພວກທີ່ອ້າງວ່າເປັນສັງຄົມນິຍົມນະ ສາທາລະນະລັດ ປະຊາທິປະໄຕ ສັງຄົມນິຍົມ ປະຊາຊົນລາວນະ ບໍ່ມີເລີຍພີ່ນ້ອງ ບໍ່ມີເລີຍ. ດັ່ງນັ້ນມີແຕ່ຕົວະແຕ່ຫຼອກ ອ້າງວ່າຈະສ້າງສັງຄົມນິຍົມ ໃຫ້ຮຸ່ງເຮືອງຈະເລີນ ໃຫ້ໃສຮ່ອງໆ ແລະກາຍເປັນປະເທດຜະເດັດການໄປ. ສັງຄົມນິຍົມຜະເດັດການອັນນີ້ ບໍ່ແມ່ນສັງຄົມນິຍົມປະຊາທິປະໄຕ ພີ່ນ້ອງ. ເຫັນແລ້ວບໍ່? ແມ່ນພວກປີສາດຄອງເມືອງ. 50 ປີເປັນຄວາມອັບເສົາ, 50 ປີເປັນຄວາມລຳບາກ, ເປັນຄວາມທຸກອົກທຸກໃຈຂອງພໍ່ແມ່ພີ່ນ້ອງປະຊາຊົນຄົນລາວທັງປະເທດ. ພວກທີ່ແຕກໜີໄປແລ້ວ ເຂົາກໍຝັນຢາກເຫັນປະເທດລາວປ່ຽນແປງ ກໍບໍ່ເຫັນ. ປ່ຽນໜ້າໃໝ່ມາກໍຄືເກົ່າ, ປ່ຽນຫຍັງມາກໍຄືເກົ່າ, ຄອມແມ່ນພວກເກົ່າ, ລູກພວກເກົ່າ, ຈາກພໍ່ມາເຖິງລູກ, ສືບທອດອຳນາດ, ກີດກັ້ນກັ່ນແກ້ງປະຊາຊົນຄົນລາວ, ເອົາຕ່າງຊາດມາຂາຍ ດັ່ງແຂວງຄຳມ່ວນຕອນນີ້ ນ້ອງລັດດາວອນ, ບ້ານເຮົາດຽວນີ້ນະ ເປັນແນວນີ້ແຫຼະ. ພວກບັກເຈົ້າເຫວີຍມາຊື້ ມາສ້າງກາຊິໂນຢູ່ຫັ້ນ ແລ້ວກໍສ້າງບ່ອນສະແກມເມີຢູ່ຫັ້ນ, ຝຶກແອບຄົນລາວໃຫ້ກາຍເປັນສະແກມເມີ, ໃຫ້ກາຍເປັນອັນນັ້ນ, ເອົາໄປຝຶກໄປແອບ, ໃຫ້ໄປຫຼອກໄປລວງ ໄປປຸ້ນໄປຈີ້. ຄົນລາວດຽວນີ້ບໍ່ມີສິນບໍ່ມີທຳ, ບໍ່ມີສັດຈາວາຈາຄືແຕ່ກ່ອນແລ້ວ. ແມ່ນແຫຼະ, ກາຍເປັນແນວນັ້ນເລີຍເດີນ້ອງເດີ. ດຽວນີ້ເບິດແລ້ວ ແຖວໃນເມືອງທ່າແຂກຫັ້ນນະ ຂາຍເບິດແລ້ວ. ເບື້ອງໜຶ່ງແກວເອົາໄປ ເປັນຄິວລົດຂົນສົ່ງແກວ ທີ່ຈະຂົນສິນຄ້າຈາກໄທໄປແກວ ຫຼືຂົນສິນຄ້າຈາກແກວໄປໄທ. ປະເທດລາວເປັນທາງຜ່ານເສີຍໆ. ຄົນໄດ້ກໍແມ່ນເຈົ້າເມືອງເຈົ້າແຂວງ, ຄົນໄດ້ກໍແມ່ນແກວຜູ້ນັ້ນລະ, ອີນາຍອັນນັ້ນລະ. ອີນາຍເປັນເຈົ້າຂອງລົດທົວ ລົດກະບະ ລົດທຣັກນັ້ນແຫຼະ, ມັນລວຍຊິຕາຍ. ຄົນລາວເຮົາບໍ່ມີສິດເຮັດ ພີ່ນ້ອງ, ເບິດສິດຄົນລາວເຮົານີ້ນະ. ນັ້ນນະເປັນແບບນີ້. ດັ່ງນັ້ນພີ່ນ້ອງ ມັນແດກ ໃຫ້ກິນແດກປະເທດ ຂາຍເບິດແລ້ວ. ແລ້ວລະເອົາບັກເຈົ້າເຫວີຍໄປຢູ່ຫັ້ນອີກໄດ໋, ມາຈາກຄິງໂຣມັນ ມາຢູ່ວຽງຈັນ ຄຸມວຽງຈັນ. ບັກສົມສະຫວາດ ເລັງສະຫວັດ ເປັນຜູ້ເອົາເຂົ້າມາ, ບັກຜີປອບອັນນີ້ ທັງລູກທັງພໍ່, ບັກໝາບໍ່ແດກອັນນີ້ນະ. ນອກຈາກນັ້ນແລ້ວ ມັນມາຕັ້ງຢູ່ທ່າແຂກອີກບາດນີ້, ຂ້າກັນທຸກມື້ຢູ່ທ່າແຂກຫັ້ນແຫຼະ. ຊິບໍ່ຂ້າກັນທຸກມື້ແນວໃດ ຂອງມາເຟຍຈີນມາຢູ່ນັ້ນ.